14,505,000 ກີບ ແມ່ນບໍ່? ເພິ່ນໂດຍລວມຫັ້ນນະ. ເພິ່ນວ່າຕອນນີ້ເພິ່ນຍັງຮູ້ສຶກເຈັບໃນບໍລິເວນບາດແຜຢູ່. ໂອເຄ ຕັ້ງແຕ່ມື້ແລກຈົນມາຮອດມື້ນີ້ນະ ມັນດີຂຶ້ນຈັ່ງໃດ ແລະກະສ່ວນໃດທີ່ມັນດີຂຶ້ນແດ່ ມັນມີຄວາມແຕກຕ່າງແດ່ ຫຍັງປະມານນີ້ນະ? ຄັນໂດຍລວມແມ່ນແກ້ມ ຈາກທີ່ສັງເກດເຫັນໄດ້ຊັດເລີຍກໍຄື ໂອເຄ ທຳອິດນະບວມແຮງ ແລ້ວຫຼັງຈາກໃຊ້ຢາມາເລື້ອຍໆ ມັນກໍຊິມີພວກຢາຂ້າເຊື້ອ ຕ້ານການອັກເສບຫຍັງ ກໍເລີຍຮູ້ສຶກວ່າຫຼຸດລົງແດ່ ແຕ່ວ່າລ້າງບາດກໍລ້າງໃຫ້ທຸກເຊົ້າ. ມີຢອດຢາຂ້າເຊື້ອໃຫ້ນຳ. ຕອນນີ້ ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel V2 ຄືເກົ່າ. ມື້ນີ້ບ່າວຕຽງກໍມາຫານ້ອງຈັນກັບແມ່ເພິ່ນ ພີ່ນ້ອງເອີຍເນາະ. ພໍດີມື້ນີ້ໄດ້ຊິມາຖາມຂ່າວເພິ່ນເນາະ ກໍຊິມາຈ່າຍເງິນຈ່າຍຄຳໃຫ້ເພິ່ນພ້ອມ ບໍ່ຮູ້ວ່າມັນເບິດເທົ່າໃດແລ້ວ ຄ່າໃຊ້ຈ່າຍ ພີ່ນ້ອງເອີຍເນາະ. ແລ້ວກໍຊິມາຖາມທັງແພດທັງໝໍວ່າ ການຮັກສົມຮັກສາເພິ່ນໄປຮອດໃສ ພີ່ນ້ອງເອີຍເນາະ. ໄດ້ຍິນນ້ອງຈັນວ່າແມ່ເພິ່ນວ່າກໍຢາກເມືອ ປະມານນີ້ເນາະ. ສະບາຍດີຈ້າ ສະບາຍດີ. ເປັນແນວໃດ ງຽບເຫງົາແທ້? ຮະ ມາສວຍເນາະ. ໂອເຄຈ້າ ງຽບໆ ພີ່ນ້ອງເອີຍ ໃຫ້ໄດ້ພັກແດ່ເນາະ. ໂອເຄ ເປັນແນວໃດໃນອາການເພິ່ນ? ເພິ່ນກໍຍັງຮູ້ສຶກເຈັບຢູ່ ແຕ່ວ່າຊິຮູ້ສຶກເຈັບແຕ່ເວລາທີ່ເພິ່ນກິນອາຫານເຂົ້າໄປ. ແຕ່ວ່າຖ້າບໍ່ໄດ້ກິນກໍບໍ່ໄດ້ເຈັບເນາະ. ແຕ່ກໍເພິ່ນກໍກິນອາຫານບໍ່ຄ່ອຍໄດ້. ໂອເຄ ໂອເຄ ໃຊ້ໝໍເພິ່ນຢູ່ບໍ່ ຫຼືວ່າ? ຕົວນີ້ເປັນທ່ານໝໍຜູ້ໃໝ່ ອາຈານສຸທະນຸເພິ່ນຄັກນີ້. ອໍ ໂອເຄ ບໍ່ເປັນຫຍັງ ດຽວເຂົ້າໄປແຈ້ງໃຫ້ຢູ່ຫ້ອງນີ້ເດີ. ໂດຍ ວ່າຊິເປັນແນວໃດ ດຽວຈັ່ງວ່າກັນ. ໄປ ພີ່ນ້ອງເອີຍ ເຂົ້າໄປເບິ່ງເພິ່ນກ່ອນ ເພາະຢາກຮູ້ນະວ່າເປັນແນວໃດ ສາເຫດເພິ່ນ. ໄປ ໄປ ໄປ. ຈຶກ ເປັນແນວໃດ? ພີ່ນ້ອງເອີຍ ສະບາຍດີນ້ອງຈັນ ເປັນແນວໃດບຸ? ສະບາຍດີແມ່ຕູ້. ໂດຍ ເປັນແນວໃດ ຢາກເມືອບ້ານບໍ່? ໂດຍ ຢາກເມືອ. ພີ່ນ້ອງເອີຍ ມັນເປັນແນວໃດແດ່? ກະຕີປຸ້ນແລ້ວເດ້ ມັນກະແຫ້ງຢູ່ຂ້າງຫຼັງ. ແຫ້ງແລ້ວ ຕາເຮົາມັນຊຶມເຂົ້າວ່າ. ແຫ້ງ ຮູດັງຮູຫຍັງກະແຫ້ງແລ້ວເນາະ ແຫ້ງຢູ່ ກະບໍ່ໄດ້ສູມີແນວອອກ ເລືອດກະບໍ່ໄດ້ອອກແລ້ວຕົວະ. ເລືອດບໍ່ໄດ້ອອກ. ນັ້ນເດ ກະດີແລ້ວ ດີຂຶ້ນ ແຕ່ກະບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າບ່າວຕຽງກະໄດ້ຄຸຍກັບແພດກັບໝໍເພິ່ນແລ້ວ ດຽວໃຫ້ໝໍເພິ່ນມາເບື້ອງຕົ້ນກ່ອນ. ອັນນັ້ນກະເມືອແລ້ວ ມັນໄດ້ຈັກມື້ແລ້ວນີ້? ຈັນມານັ່ງພີ້ ຢ່າງນີ້ເນາະ. ໂອເຄ ເອົາໄມ້ນີ້ ປະໄວ້ຫັ້ນກະໄດ້ ຈັບໂລດ. ເປັນຈັ່ງໃດ ຢາກເມືອບ້ານ? ໂດຍ ໂດຍ. ໃຜຢາກເມືອ? ນ້ອງຢາກເມືອ ຫຼືແມ່ຢາກເມືອ? ຢາກເມືອເບິດສອງ. ຢາກເມືອເບິດສອງ. ໂດຍ. ເອີ ຄືຊິຄິດຮອດບ້ານແຮງແຫຼະເນາະ. ໂດຍ. ມັນດົນແຫຼະ ຢູ່ແຕ່ໝ່ອງເກົ່າ. ຈັກມື້ແລ້ວ ເອົ້າ ຈຳໄດ້ບໍ່ ມານີ້? ຫົກມື້ ເຈັດມື້ມື້ນີ້. ເຈັດມື້ມື້ນີ້ ອາທິດໜຶ່ງພໍດີບໍ່? ໂດຍ. ແມ່ນບໍ່? ນັບຜິດຊື່ໆບໍ່ຈັກ. ແມ່ນແຫຼະ. ບໍ່ແມ່ນນາ ຫາກະໄດ້ສາມມື້. ເວົ້າຢາກເມືອຊື່ນານີ້ ທັນໄດ້ຮອດມື້. ອ້າວ ພີ່ນ້ອງ ກໍຫົກເຈັດມື້ແລ້ວ ກໍສົມມາພາຄວນ ກໍເມືອພັກຢູ່ບ້ານເນາະ. ເມືອຮັກສາຕໍ່ຢູ່ບ້ານ. ລາວກໍຢາກເມືອບ້ານແຫຼະພີ່ນ້ອງເອີຍ ເພາະວ່າມັນດົນແຫຼະ. ເງິນຄຳເຮົາກໍຊິບໍ່ມີແລ້ວ ມັນຊິເບິດ ມັນຊິບໍ່ພໍອີກບໍ? ຈະເບິ່ງກ່ອນ ບໍ່ຮູ້ວ່າເທົ່າໃດ. ບໍ່ພໍກໍຫາແບ່ງໄຮ່ນາຂາຍຈັກໄຮ່ສອງໄຮ່ ເຂົ້າໃຈ. ເອົາ ຜົວຈະໄດ້ຂາຍນາ ຜົວເມຍ. ອົດທົນຫັ້ນແຫຼະພີ່ນ້ອງ ເຮັດແນວໃດ. ແຕ່ກໍແຜແຫ້ງເຕີບຢູ່ເນາະ. ໂດຍ. ແຕ່ໂຕປວດນີ້ກະ ມັນກໍປວດຢູ່. ຫື? ແຕ່ໂຕປວດ ມັນກໍປວດ ເວລາເຮົາກິນມັນຕີຈົນປວດ. ກິນຫຍັງບໍ່ຢາກໄດ້. ໂອ້ຍເນາະ ອັນນ່າ ກິນນົມນີ້ກິນໄດ້ບໍ່? ນົມກໍກິນໄດ້ ກໍໄປໃຊ້ແມ່ບໍ່ຄ່ອຍກິນ. ແຕ່ວ່າມັນກໍບໍ່ໄດ້ເຈັບປານໃດແມ່ນບໍ່? ກໍເຈັບຄືກັນ. ກະນົມກໍຕີເຂົ້າຕົວບາດ. ຄິດວ່າກິນນົມນະ ມັນງ່າຍກວ່າກິນເຂົ້ານະ ກໍຊື້ນົມໄປກິນກໍໄດ້. ແຕ່ມັນກໍກິນງ່າຍກວ່າແມ່ນບໍ່? ໂດຍ. ຟັງເບິ່ງຫັ້ນແຫຼະພີ່ນ້ອງເນາະ ກໍເມືອຕໍ່ຢູ່ບ້ານອີກເທື່ອໜຶ່ງ ເພາະວ່າມັນກະຫຼາຍມື້ແລ້ວເດ້ຢູ່ນີ້ກະ. ກໍມີເງິນມີຄຳອີກ ກໍຈັ່ງໄປເບິ່ງເມືອງໃໝ່ອີກເນາະ. ເຮັດຈັ່ງໃດພີ່ນ້ອງເອີຍ ຕອນນີ້ມັນກະຈັກຊິເບິດເທົ່າໃດນີ້ 3-4 ມື້ແລ້ວບໍ່ໄດ້ຈ່າຍ ພີ່ນ້ອງເອີຍ. ມື້ນັ້ນສອງມື້ເຮົາກໍຈ່າຍໄປ 12 ລ້ານປາຍ ຖືວ່າໜັກພໍສົມຄວນຢູ່. ໂຕ ກິນເຂົ້າແລ້ວມື້ນີ້? ກິນແລ້ວ. ໄດ້ຫຍັງກິນ? ກິນກັບຫຍັງ? ໄດ້ເຂົ້າມັນໄກ່. ເພາະວ່າຕຽງເອົາເງິນປະໄວ້ນຳນ້ອງຈັນ ພີ່ນ້ອງ ເພິ່ນຢາກຫຍັງກໍຊື້ກິນເອົາ. ເທື່ອບໍ່ຕຽງ ເພາະວ່າບໍ່ຕຽງບໍ່ໄດ້ມາເດ້ ສອງມື້ລະ ໄປຊ່ອຍຄົນນ້ຳຖ້ວມ ເມື່ອຍຢູ່ນີ້ກໍໄດ້. ປວດເບິດກະຕຸງກະໂຕ ແຕ່ເຫັນວ່າແມ່ນ້ອງເພິ່ນວ່າຢາກເມືອ ກໍເລີຍຊິມາຮັບເພິ່ນກ່ອນ. ບົກແລ້ວຕິ? ນ້ຳເຂົ້ານາບົກແລ້ວບໍ່? ບົກແລ້ວ. ຖາມຕາເຖົ້າຢູ່ບໍ່? ພໍ່ເພິ່ນກໍໂທມາວ່າມັນເປັນ ບົກແລ້ວຕິ? ໄຄຢູ່ດອກຊັ້ນ ນ້ຳມັນທັນໄດ້ບົກກໍບໍ່ແຮງແລ້ວ ເພິ່ນຊິເມືອ ເພາະວ່າມັນຕ້ອງຂ້າມທົ່ງນາອີກນະ ພີ່ນ້ອງເອີຍເນາະ. ເມືອນາລາວຕ້ອງຂ້າມທົ່ງໄຮ່ທົ່ງນາອີກ. ຖ້າວ່າລົດໄປຮອດກໍຊິບໍ່ຍາກປານໃດ ຍາກມັນລົດໄປບໍ່ຮອດ ຍາກເຕີບຢູ່. ບໍ່ໄດ້ລຸກນັ່ງລຸກຫຍັງເລີຍບໍ່? ນອນຊື່ບໍ່? ລຸກຢູ່ບໍ່? ໂອ້ຍ ວ່ານອນຫຼາຍເມື່ອຍເດ້ ນອນ. ແຕ່ເຮົານອນເປັນໄຂ້ດຳມື້ກໍຍັງແບບປວດເບິດແອວ ແຕ່ວ່າອັນນີ້ນອນເປັນອາທິດເດ້. ເມື່ອຍແຫຼະພີ່ນ້ອງເອີຍ. ແຜກໍເລີ່ມແຫ້ງຢູ່ໜ້ອຍໜຶ່ງ ເພິ່ນແຫ້ງໄດ້ເຕີບຢູ່. ກິນເຂົ້ານະ ມັນກິນບໍ່ໄດ້ຕິ ຫຼືວ່າ? ໂດຍ ກິນບໍ່ໄດ້ເລີຍ ກິນນ້ຳກໍຕ້ອງຄ່ອຍກິນ ຄ່ອຍກິນ ມັນກໍຕີຂຶ້ນໂລດ. ຄ້າຍໆວ່າມັນເປັນບາດເປັນແຜນະ. ມັນກໍວ່າມັນຊອດ ເພດານມັນກໍ ມັນຊອດແລ້ວມັນຈະກັບຂຶ້ນເນາະ. ມັນກືນລົງຍາກນະພີ່ນ້ອງ. ຊິປະມານນີ້ແຫຼະ ໂຕທີ່ລາວກິນບໍ່ໄດ້. ແຕ່ວ່າມັນບໍ່ຕີກັບຂຶ້ນກໍໄດ້ຢູ່ ແຕ່ວ່າອັນນີ້ມັນກືນຍາກຫັ້ນແຫຼະ. ເຮົາຕ້ອງອາຫານເຫຼວແຫຼະສຳຄັນ. ເອົາພວກອັນນ່າ ຕົ້ມເຂົ້າເດີ ຢ່າງມື້ໜ້າກໍຕົ້ມເຂົ້າໃຫ້ລາວກິນ ແລ້ວກໍນົມນີ້ແຫຼະ ດຽວຊິພາແວະຊື້ໄວ້ໃຫ້ມາກິນ. ມັນກໍພໍມີຄ່ອຍນັ້ນ ຄ່ອຍຈິບໄປຫັ້ນແຫຼະ. ເຮົາກິນຫຼາຍບໍ່ໄດ້ເດ້ ມັນກິນຄືຄົນປົກກະຕິບໍ່ໄດ້. ຕ້ອງຄ່ອຍຈິບ ຈິບ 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 ຈິບໄປ ຄ່ອຍກິນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ. ບໍ່ຊັ້ນມັນຊິບໍ່ມີແຮງເດ້ ແຕ່ເຮົາບໍ່ກິນເລີຍ. ນອນຟັງສຽງພັດລົມແຕດໆຢູ່ນີ້ແຫຼະ. ເປັນຈັ່ງໃດຈັນ? ຄິດຮອດບ້ານ. ຄິດຮອດບ້ານ. ໂອ້ ເວົ້າແບບບໍ່ຄິດເລີຍ. ຄິດຮອດບ້ານ. ບໍ່ເຄີຍຢູ່ແບບນີ້ແມ່ນບໍ່? ໂດຍ. ມັນຕ່າງກັນບໍ່ ໄປຢູ່ທົ່ງນາ? ຕ່າງ. ມັນເປັນຈັ່ງໃດ? ມັນໄປໃສບໍ່ໄດ້ນີ້ບໍ່ ຫຼືຈັ່ງໃດ? ແມ່ນ ໄປໃສບໍ່ໄດ້. ເອົ້າ ໄປກໍໄປໄດ້ກັນນະ. ອ້າຍກໍບອກຢູ່ ໄປກໍໄປ ຕະຫຼາດກໍດີ ໃຫ້ກໍເລາະໄປດິນ. ຄືບ້ານເຮົາເດ້. ມັນບໍ່ຄື. ບໍ່ຄືເດ້ ໃນເມືອງກໍຢູ່ທົ່ງນາເນາະ ມັນກໍບໍ່ມີປ່າເຂົ້າໄດ໋ຢູ່ໃນເມືອງ. ກໍໃນນີ້ແຫຼະ. ບໍ່ເຄີຍໄປເຮັດງານຢູ່ໃນເມືອງບໍ່? ບໍ່. ເຄີຍໄປໃສ? ໄດ້ໄປໃສເລີຍ. ຊິໄປໄດ້ຢູ່ບໍ່ຊະບັດນີ້? ໄປຈາກແມ່ໄດ້ຢູ່ບໍ່? ແມ່ຍັງບໍ່ເຊົາເລີຍ. ສົມມຸດວ່າແມ່ເຊົານີ້ ໄປໄດ້ບໍ່? ໄປເຮັດງານຢູ່ເມືອງຢູ່ຫຍັງກໍໄດ້ບໍ່? ມັນບໍ່ມີຄົນເຮັດນາ. ເອີຍ ພີ່ນ້ອງເນາະ ມັກທຳມະຊາດແຫຼະ ມັກເຄີຍຢູ່ໄຮ່ຢູ່ນາ. ບໍ່ຕິແຫຼະ. ຈົນໄດ້ເມືອແລ້ວມື້ນີ້ ໄດ້ເຫັນໜ້າແທ້ໆແລ້ວມື້ນີ້. ຂີ່ແລ້ວກໍໜ້າຂາດ. ຫື? ຝົນຕົກຂະໜ້າຂາດເດ້. ຂະໜ້າຂາດ ຕົກກໍເມືອປ້ານ ປ້ານຂະໜ້າຢາກເມືອເດ້. ພໍດີລະ ເມືອປ້ານກັບແທນາຢູ່ບ້ານ. ມື້ນີ້ລາວກິນເຂົ້າແລ້ວບໍ່? ໂຕແມ່ລາວກິນເຂົ້າແລ້ວບໍ່? ກິນແຕ່ຕອນເພນ. ເມືອຈຶ່ງແວະຊື້ນົມຊື້ຫຍັງມາກິນນຳເບິ່ງ ເຮັດຈັ່ງໃດ? ອາການລາວກະໄຄແດ່ຈັກໜ້ອຍ ໂຕທີ່ບາດແຜມັນແຫ້ງ ແລ້ວກະຄວາມເຈັບກໍລົດລົງເນາະ. ຄວາມເຈັບກໍລົດລົງຫຼາຍຢູ່ພີ່ນ້ອງ ກໍມີແຕ່ພຸ້ນແຫຼະ ເມືອກິນຢາຕໍ່ອີກຢູ່ບ້ານ ເພື່ອມັນແຫ້ງມັນຫຍັງກໍທ່ຽວມາຕໍ່ຢາເອົາ. ເພາະວ່າມັນຕ້ອງໃຊ້ເວລາເດ້ພີ່ນ້ອງເນາະ ຄ່ອຍອັນນັ້ນໄປ ຄ່ອຍຫາກິນໄປ. ວ່າເພິ່ນໃສ່ຢາຄົບກຳນົດເພິ່ນແລ້ວເດ້ ນີ້ເພິ່ນກໍປົດອອກເບິດແລ້ວ ຢາແຢງ ໃສ່ແຕ່ນ້ຳເກືອ ພີ່ນ້ອງ. ຕອນນີ້ເມື່ອຍຢູ່ບໍ່ ຫຼືວ່າບໍ່ໄດ້ເມື່ອຍ ໂດຍປົກກະຕິບໍ່? ປົກກະຕິຢູ່ ຮູ້ສຶກເພຍໆ ຢູ່ບໍ່ເຕັມ. ແນວມັນແຫຼະ ຄົນປົກກະຕິນອນຢູ່ຊື່ໆ ມັນກໍຍັງເມື່ອຍແມ່ນບໍ່? ຮູ້ສຶກເພຍໆ ຢູ່. ແຕ່ເຮົາໄປຖືກແດດຖືກລົມແຮງຊິນັ້ນແຫຼະ ບາດນີ້ ມັນບໍ່ແຂງແຮງຄືຢູ່ທົ່ງໄຮ່ທົ່ງນາ. ອົດເອົາ ເມືອໄດ້ຢູ່ດອກ ເມືອຮອດບ້ານຢູ່ດອກ. ເມື່ອຍບໍ່ຕຽງກໍໄດ້ ໄປຊ່ອຍນ້ຳຖ້ວມ ພີ່ນ້ອງເອີຍ ບໍ່ໄດ້ຢູ່ບໍ່ໄດ້ເຊົາ ໂອ້ຍ ຍັງບໍ່ວະບໍ່ວາຍ ນ້ຳກໍໄດ້ ຈັກຊິເຮັດແນວໃດ ຝົນກໍຕົກດຽວວ່າ ຖ້ວມເບິດທາງໃດກະ ອ້າວ ຈັ່ງຊີ້ນັ້ນກະ ອີລາກອີເລືອ. ເຈີກັນຕາຍກ່ອນເນາະ ຕາຍແລ້ວ ໝ່ອງເຮົາໄປກໍ ມັນຕ້ອງເຊື່ອອາທິດໜຶ່ງຫັ້ນນະ ອາທິດໜຶ່ງຕາຍ ເອົາສອງອາທິດມັນກໍຕາຍ. ເຂົ້າເຂົານັກຕັດຕົ້ນ ເຄິ່ງເດືອນແຫຼະ ຄືໄປມື້ວານນີ້ເຂົານ້ຳຖ້ວມເຄິ່ງເດືອນແຫຼະ ເບິດເລີຍນະ ຂີ່ເຮືອໄປ ມັນກໍບໍ່ລອດລະ. ຍາກແຫຼະ ພີ່ນ້ອງເອີຍ. ເພາະວ່າມັນອີ່ຫຼີອີ່ຫຼໍນະ ຈະເມື່ອຍ ແຕ່ວ່າຢູ່ບ້ານຫັ້ນບໍ່ໄດ້ຖ້ວມປານນັ້ນເນາະ. ບໍ່ ຢູ່ບ້ານບໍ່ໄດ້ຖ້ວມ. ຖ້ວມທຳມະດາ. ຕາຍ. ກໍໂອເຄຢູ່ພີ່ນ້ອງເອີຍ ເພາະວ່າມັນກໍບໍ່ໄດ້ນັ້ນໜັກປານໃດ ສ່ຳເຂດອື່ນ ບໍ່ໄດ້ໃກ້ເຊຊ້ຳເນາະ. ບ້ານລາວບໍ່ໃກ້ເຊນະ ບ້ານທີ່ໃກ້ເຊນີ້ໂດນເຕັມໆ ໜັກເຕີບຢູ່ ແຕ່ພໍສົມຄວນ. ເມືອຢູ່ໄຮ່ຢູ່ນາພຸ້ນແຫຼະ ໃຫ້ນ້ອງຫາກ້ານກົບກ້ານຂຽດຢູ່ນາ. ລູກສາວກໍກ້ານກົບເປັນຢູ່ບໍ່ບຸ? ບໍ່ເປັນ. ນັ້ນແຫຼະ ມາເລີຍຈ້າ. ສະບາຍດີ. ໂດຍ ຢ່າແຈ້ງຫຼາຍເດີ ຕົກໃຈໄດ໋. ຍອດວັນທີ 20 11 22 ສາມຄືນ ມີສ່ວນຫຼຸດຕົວນີ້ເນາະ ບໍ່ຕ້ອງຈ່າຍ. ດຽວຂໍໂທດເດີ 14,505,000 ກີບ ແມ່ນບໍ່? ໂດຍ. ພີ່ນ້ອງເອີຍ ອັນນີ້ຍອດໂຕລອບສອງເນາະ ລອບແລກໂຕເຮົາຈ່າຍແລ້ວ ອັນນີ້ທັງເບິດທັງມວນເລີຍໂຕ. ໂດຍ ສາມຄືນ. ສາມຄືນ ພີ່ນ້ອງເອີຍເນາະ. ຄືນຂອງມື້ນີ້ບໍ່ໄດ້ນອນກໍບໍ່ໄດ້ຄິດເນາະ. ເພິ່ນຊິເມືອ ໂອເຄ ພີ່ນ້ອງເອີຍ ໄດ້ແລ້ວ ດຽວຊິອອກໄປຈ່າຍຢູ່ນອກເດີ. ຈ່າຍຢູ່ນອກ ບໍ່ໄດ້ຈ່າຍຢູ່ນີ້. ຈ່າຍຢູ່ນອກ. ໂອເຄ ໂອເຄ ດຽວຊິອອກໄປຈ່າຍຢູ່ນອກ. ອາການແມ່ເພິ່ນເດ ໃຜຊິເວົ້າໃຫ້ຟັງ? ມາພີ້ກໍໄດ້ ພະຍາບານ ຜູ້ດູແລໃກ້ຊິດນະ ມາຢືນນີ້ກໍໄດ້. ເປັນຫຍັງ? ເຂີນ. ເອີ ມາຈົນໂຮງໝໍ ເອົາແລ້ວບາດນີ້ ມາເຂີນກັນແຫຼະ. ບໍ່ມາຫາໄດ້ຊັ້ນ ຖ້າເຂີນນະ ບັດນີ້ບໍ່ມາຫາເດີ. ຢືນນີ້ກໍໄດ້ ຢືນນີ້ກໍໄດ້. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເພາະວ່າໃຜ ແຕ່ອັນນີ້ ຍັງໄມ່ ອີກແດ່ ເຫັນວ່າກໍຫຍັບມາໃກ້ໆແດ່. ໂອເຄ ໂອເຄ. ສອງຄືນກ່ອນ ວັນທີປະມານ 21 ກັບ 20 ແຫຼະ ເພິ່ນຮູ້ສຶກປວດຮາກຕອນປະມານ 12 ໂມງ. ເອົາໄມໃຫ້ເພິ່ນແດ່ລະ. ບໍ່ໄດ້ຍິນເດ້ນ້ອງເວົ້າຄ່ອຍ ເພິ່ນເອົາ ໂດຍ ອາການເພິ່ນໂດຍລວມຫັ້ນນະ. ເພິ່ນວ່າຕອນນີ້ເພິ່ນຍັງຮູ້ສຶກເຈັບໃນບໍລິເວນບາດແຜຢູ່. ໂອເຄ ແລ້ວກໍທີ່ຜ່ານມາຫັ້ນນະ ຄືນ້ອງທັງສອງຄົນກໍຢູ່ຕັ້ງແຕ່ເລີ່ມຕົ້ນ ແມ່ນ ກໍຕັ້ງແຕ່ມື້ແລກຈົນມາຮອດມື້ນີ້ນະ ມັນດີຂຶ້ນຈັ່ງໃດ ແລະກະສ່ວນໃດທີ່ມັນດີຂຶ້ນແດ່ ມັນມີຄວາມແຕກຕ່າງແດ່ ຫຍັງປະມານນີ້ນະ? ຄັນໂດຍລວມແມ່ນແກ້ມ ຈາກທີ່ສັງເກດເຫັນໄດ້ຊັດເລີຍກໍຄື ໂອເຄ ທຳອິດນະບວມແຮງ ແລ້ວຫຼັງຈາກໃຊ້ຢາມາເລື້ອຍໆ ມັນກໍຊິມີພວກຢາຂ້າເຊື້ອ ຕ້ານການອັກເສບຫຍັງ ກໍເລີຍຮູ້ສຶກວ່າຫຼຸດລົງແດ່ ແຕ່ວ່າລ້າງບາດກໍລ້າງໃຫ້ທຸກເຊົ້າ. ມີຢອດຢາຂ້າເຊື້ອໃຫ້ນຳ. ຕອນນີ້ທາງພະຍາບານເພິ່ນກຳລັງເລົ່າອາການເນາະ ເລື່ອງຂອງທາງແມ່ນ້ອງຈັນ ວ່າຕອນນີ້ເຮົາມານອນໂຮງໝໍກະ 5-6 ມື້ແຫຼະພີ່ນ້ອງເອີຍ. ແມ່ນ ກະອາການເພິ່ນດີຂຶ້ນຈັ່ງໃດ ຕັ້ງແຕ່ເລີ່ມຕົ້ນຈັ່ງໃດ ກະໃຫ້ພະຍາບານເພິ່ນເລົ່າໃຫ້ຟັງເນາະ. ແຕ່ກະຍັງມີບາງບັນຫາ ກະຄືເວລາກິນເຂົ້າ ເພິ່ນກິນບໍ່ໄດ້ ບາງເທື່ອກິນນ້ຳແລ້ວມັນຊິໄຫຼອອກມາທາງດັງ. ກັບເວລາກືນອາຫານ ບາງເທື່ອເສີບເຂົ້າໃຫ້ທຸກຄາບ ກະມີແຕ່ເພິ່ນວ່າເພິ່ນກິນບໍ່ໄດ້ ເພິ່ນຢາກກິນຢູ່ ແຕ່ວ່າກິນບໍ່ໄດ້. ແລ້ວເຮົາ ຕອນນີ້ເຮົາຕ້ອງເຮັດແນວໃດ ວິທີກິນ ເຄີຍ ພວກນົມພວກຫຍັງໃຫ້ເພິ່ນກິນ ກິນໄດ້ ເພິ່ນວ່າກິນເທື່ອລະໜ້ອຍ. ຕ້ອງກິນເທື່ອລະໜ້ອຍແມ່ນບໍ່? ແມ່ນ. ແຕ່ວ່າເວລາລ້າງບາດຕອນເຊົ້ານະ ຮູ້ສຶກວ່າຍັງມີນ້ຳໃນຕາຊຶມອອກມາ. ແຕ່ຕອນນີ້ແຜນີ້ແຫ້ງກວ່າເກົ່າແມ່ນບໍ່? ຈາກມື້ແລກ. ໄຄກວ່າເກົ່າ. ເປີດໃຫ້ເບິ່ງໄດ້ບໍ່? ເປີດໃຫ້ ຮະ ນີ້ນະ ເປີດຍາກບໍ່? ກຽມເຄື່ອງມາກ່ອນ ເພາະວ່າມັນບໍ່ທັນ ບໍ່ໄດ້ເອົາ ແມ່ນ ມັນອາເຊື້ອ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງ ແຕ່ວ່າແຖວຂອບໆນີ້ນະແຫ້ງ ແຕ່ວ່າມັນຊິຮູ້ສຶກຊຸ່ມໆ ບ່ອນບໍລິເວນດວງຕາເພິ່ນ ຊິມີນ້ຳຕາຊຶມອອກມາ. ໂອເຄ ໂອເຄ ນັ້ນແຫຼະ ອ້າຍຢາກຮູ້ວ່າມັນວ່າຈາກມື້ແລກນີ້ ບ່າວຕຽງກໍເຫັນແລ້ວພີ່ນ້ອງ ບ່າວຕຽງເປັນຄົນໄປຮັບເພິ່ນມາເອງແຫຼະ ຫຼັງຈາກທີ່ຮອດມື້ນີ້ແຫຼະ ມັນແຫ້ງສ່ຳໃດ ມັນຍຸບລົງສ່ຳໃດນະ. ແຕ່ບ່າວຕຽງກໍໄດ້ຖາມອາການແມ່ນ້ອງເພິ່ນເບື້ອງຕົ້ນແລ້ວວ່າ ກະຄວາມເຈັບນີ້ກໍບັນເທົາລົງ ແລ້ວກະມັນຍັງຕິດໂຕທີ່ວ່າລາວກິນເຂົ້າຍາກໆ ກໍຄືມັນເພດານບໍ? ເພດານ ແມ່ນ ປາກ ເພດານໂຫວ່ ມັນເປັນແນວໃດ? ມັນທະລຸໃສ່ກັນເລີຍແມ່ນບໍ່? ແມ່ນ ມັນຈະທະລຸ ແລ້ວເວລາກິນເຂົ້ານອນຫຼິ້ນເຮົາ ມັນຈະມີການດັນກັບເພດານ ແລ້ວເຂົ້າມັນຈະຂຶ້ນດ້ານເທິງ ຫຼືວ່ານ້ຳມັນກໍຈະອອກມາທາງຫຼັງ ເພາະວ່າທັງສອງອັນມັນເຊື່ອມກັນ ເພາະວ່າມັນທະລຸຫາກັນ. ຄົນເຮົາປົກກະຕິແລ້ວມັນບໍ່ໄດ້ເຊື່ອມກັນບໍ? ມັນກະເຊື່ອມ ແຕ່ວ່າມັນຈະເປັນຮູຄໍ. ອໍ ມັນຊິເປັນຫຼອດລົມກັບຫຼອດອາຫານແມ່ນບໍ່? ແມ່ນ. ແຕ່ວ່າອັນນີ້ມັນທະລຸ ທະລຸດ້ານເທິງ ບ່ອນເພດານປາກເທິງ. ປົກກະຕິນີ້ມັນຊິມາທະລຸກັນຢູ່ທາງຄໍພີ້ແມ່ນບໍ່? ແມ່ນ. ອໍ ແຕ່ອັນນີ້ມັນທະລຸຢູ່ທາງປາກເລີຍ. ແມ່ນ. ໂອເຄ ໂອເຄ ພີ່ນ້ອງເອີຍ ຕ້ອງເອົາໃຫ້ຊັດເຈນ. ບ່າວຕຽງກໍບໍ່ແມ່ນໝໍດອກ ແຕ່ວ່າພໍຮູ້ຄ່າວໆນະ ວ່າຫຼອດລົມກັບຫຼອດອາຫານມັນຢູ່ໃກ້ກັນ ແຕ່ມັນກໍທະລຸຫາກັນຢູ່ ແຕ່ວ່າກໍມັນທະລຸໝ່ອງທີ່ມັນຄວນທະລຸຫັ້ນນະ. ແຕ່ອັນນີ້ມັນມາທະລຸ ເພາະວ່າລາວມັນຕິດເຊື້ອ ແລ້ວມັນຕັ້ງແຕ່ຢູ່ໃນຕາຫັ້ນ ແລ້ວຄ້າຍໆວ່າມັນເປື່ອຍ ແລ້ວມັນມາທະລຸຮອດໝ່ອງດັງນີ້. ແຕ່ອັນນີ້ລາວກໍເປັນແຕ່ດົນແລ້ວ ໂຕທະລຸນີ້ ຈັກປີແລ້ວແມ່ ທີ່ມັນທະລຸມາຮອດຮູດັງ? 3 ປີ. 3 ປີ. ອໍ ພີ່ນ້ອງເນາະ ເບິ່ງຄວາມທໍລະມານມັນຊິສ່ຳໃດ. 3 ປີຕ້ອງອົດທົນ ກິນເຂົ້າກໍຍາກແບບນີ້ແຫຼະແມ່ນບໍ່? ຍາກແບບນີ້ຕະຫຼອດເລີຍຢູ່ບ້ານກັນເນາະ. ໂອ້ ຖ້າມາໄວກວ່ານີ້ກໍຄືຊິເຊົາງ່າຍຢູ່ ແຕ່ວ່ານີ້ມັນກໍຕ້ອງໃຊ້ເວລາຫັ້ນແຫຼະ ຕ້ອງໃຊ້ເວລາພີ່ນ້ອງ. ແລະທາງໝໍທາງພະຍາບານ ຊິເຮັດຈັ່ງໃດຕໍ່ໄປ? ເອົາຢາໃຫ້ເພິ່ນມາກິນບໍ່? ວາງຢາ ວາງຢາໃຫ້ເພິ່ນມາກິນແມ່ນບໍ່? ໂດຍ. ມີແຕ່ຮັກສາຄວາມສະອາດນີ້. ແນະນຳເພິ່ນດູ ນີ້ໆ ແນະນຳລູກກໍໄດ້ ບອກເພິ່ນວ່າຕ້ອງເຮັດແບບໃດນີ້ ເອົາເວົ້າເລີຍກໍໄດ້. ຫຼັກໆກະຢາກໃຫ້ລ້າງບາດທຸກມື້ ເພາະວ່າຄັນຊິວ່າເຮົາປະໄວ້ດົນ ແລ້ວມັນຊິສະສົມເຊື້ອ. ແລ້ວມັນກໍຊິລາມໄປ ເຊື້ອມັນກໍຊິບໍ່ແຫ້ງຈັກເທື່ອເນາະ. ແມ່ນ. ກັບພວກແມງວັນອີ່ຫຍັງທີ່ວ່າມັນມັກບິນມາຈັບອີ່ຫຍັງຫັ້ນນະ ເພາະວ່າເຫັນບາງເຄສກະເພິ່ນຮັກສາບໍ່ໄດ້ແຫຼະ ຢ້ານແມງວັນໄປໄຂ່ໃສ່. ໂຕນີ້ບັນຫາຫຼັກເລີຍ ຮັກສາຄວາມ ລະວັງໄດ້ຢູ່ຕິ? ເວລາອັນນັ້ນ ເຮົາຕ້ອງເຮັດແນວໃດນະ? ມີອັນ ບອກເບື້ອງຕົ້ນຄ່າວໆກໍໄດ້ ບອກນ້ອງເພິ່ນ ວິທີລ້າງບາດນະ. ເຮົາກໍລ້າງດ້ວຍນ້ຳມົດສະລາຍ ແບບພວກນ້ຳເກືອທີ່ມັນເປັນຂວດ ໂອເຄ ສີຂຽວ ໂດຍ ກະສຳລີຫຍັງຊັບພວກບໍລິເວນນ້ຳຕາ ເພາະວ່າມື້ໜຶ່ງມັນອາດຈະເກີ້ມ ຕື່ນມາມັນອາດຈະເກີ້ມເປັນຄາບ ເຮົາຕ້ອງເຊັດທຸກມື້. ໂອເຄພີ່ນ້ອງ ແຕ່ຢູ່ໂຮງໝໍຈະມີຢູ່. ໂດຍ ມີ. ດຽວໃຫ້ຈັດໃຫ້ເພິ່ນເລີຍເດີ. ໂດຍ. ຈັດໃຫ້ເພິ່ນແລ້ວກະດຽວໃຫ້ເພິ່ນເມືອ ເພາະວ່າໄດ້ເມືອກິນຢາເບິ່ງຢູ່ບ້ານກ່ອນ ພີ່ນ້ອງເນາະ. ດຽວຈັ່ງວ່າກັນອີກ. ຈະລະມັດລະວັງຄວາມສະອາດນັ້ນແຫຼະ. ອັນນີ້ກະເພິ່ນກະຈະເມືອແລ້ວ ເພາະວ່າມັນຫຼາຍມື້ແລ້ວນະ ກະຄິດຮອດບ້ານວ່າຊັ້ນ. ຄິດຮອດທົ່ງໄຮ່ທົ່ງນາເນາະ. ນ້ຳລົງແລ້ວແຕ່ວ່າ ເມືອໄດ້ຢູ່ບໍ່? ໄດ້ຢູ່ເນາະ. ບໍ່ຕ້ອງຂ້າມຫ້ວຍອີກເດ້. ລົດໄປບໍ່ຮອດ ລົດອ້າຍໄປບໍ່ຮອດ ຕ້ອງຍ່າງອີກ ຂ້າມຫ້ວຍຂ້າມທົ່ງນາອີກ. ພີ່ນ້ອງ ຖືວ່າສຸດຢູ່. ໂອ້ ທໍລະຫົດແຮງໝ່ອງຢູ່ກໍໄດ້. ນັ້ນແຫຼະ ແຕ່ວ່າຖາມເພິ່ນ ຖ້າບໍ່ແຂງແຮງກໍເພິ່ນຢູ່ຕໍ່ກ່ອນ ຖ້າເພິ່ນແບບຢາກເມືອ. ເອົາ ກໍມີແຕ່ແນວນັ້ນແຫຼະ. ຂອບໃຈເດີນ້ອງເດີ ຂອບໃຈຫຼາຍໆ. ພະຍາບານກໍຍັງບໍ່ຢາກເປັນໂຕຂອງຕົວເອງຢູ່. ມັນເວົ້າກໍຍັງແບບກຶກກັກໆຢູ່ນະ. ກໍເຂົ້າໃຈຢູ່. ໂຕບິນໂຕນັ້ນຫາຍັງບໍ່ ຖ້າຊິກັບບ້ານນະ ໝໍຊິໃຫ້ຢາກັບບ້ານອີກ ມັນຊິເພີ່ມ. ບໍ່ເປັນຫຍັງ ກະລວມເບິດຊະ. ໄປລວມໃຫ້ມັນເບິດ ແລ້ວກະຈັ່ງວ່າກັນ ເພາະວ່າອັນນີ້ເພິ່ນເອົາສະເພາະແຕ່ນອນນີ້ ແລ້ວກະໃສ່ຢາຢູ່ອີ່ຫຍັງຢູ່ໃນນີ້ ແຕ່ວ່າໂຕຊິເມືອບ້ານນີ້ມັນຕ້ອງຕ່າງຫາກເນາະ. ໂດຍ ໂດຍ ໂດຍ. ຖ້າຊິໃຫ້ທາງເຮົາຈັດຊຸດລ້າງບາດເລີຍ. ຈັດເລີຍຊະ. ໂດຍ ບໍ່ເປັນຫຍັງ ຈັດມາໂລດ. ພີ່ນ້ອງ ໄປ ໂອເຄລະເດີ ຂອບໃຈເດີ. ໂດຍ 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 ຂອບໃຈຫຼາຍໆ. ຢ່າໄດ ຢ່າໄດ. ອ້າວ ໂອເຄເນາະ. ໂດຍ. ຄືຊິໄດ້ເມືອຢູ່ດອກ. ຍິ້ມ. ໂອ້ຍ ລາວກໍຢາກເມືອ. ພີ່ນ້ອງ ຢາກເມືອບ້ານແລ້ວ. ຢາກເມືອບ້ານນີ້ຍິ້ມເດີ. ພີ່ນ້ອງ ຄິດຮອດບ້ານເນາະ. ໂດຍ. ລາວກໍໄດ້ ໂອເຄ ໂອເຄ ແລ້ວກໍໄດ້ເມືອ ແລ້ວຊິພາເມືອ. ໄຄແດ່ບໍ່ ຈັ່ງຢາກເມືອ? ໄຄແດ່ໜ້ອຍໜຶ່ງ ໄຄແດ່ຈັກໜ້ອຍໜຶ່ງ. ແຕ່ບໍ່ເຈັບແຮງປານໃດເນາະ. ໂດຍ. ນ້ອງຈັນເດ້ ຢາກເມືອເຮັດຫຍັງກະ? ຄິດຮອດບ້ານ. ໂອ້ ຄິດຮອດບ້ານ. ຄິດຮອດໄປຫຍັງ ບ້ານມັນບໍ່ແລ່ນໄປໃສດອກ ກໍຢູ່ຫັ້ນແຫຼະ. ເອົາຊັ້ນພີ່ນ້ອງເອີຍ ມີແຕ່ແນວນັ້ນແລ້ວ ໃຫ້ເພິ່ນຄິດເງິນຄິດຄຳໃຫ້ ດຽວບໍ່ຕຽງຈ່າຍເງິນຈ່າຍຄຳແລ້ວຈັ່ງເມືອເນາະ. ໂດຍ. ໂອເຄ ເອົາ ສະບາຍດີເດີ ນ້ອງຈັນເດີ ຝາກຂອບມຸກຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່ ຜູ້ເພິ່ນຊ່ອຍ. ໂດຍ. ໂດຍ. ໂດຍ ສາທຸ. ໂອເຄ ມື້ກ່ອນນັ້ນ 12 ມື້ນີ້ 14 14 ນີ້ກໍຍັງບໍ່ພໍ ພີ່ນ້ອງ ເພິ່ນຊິໄປແຕ່ງຢາ ແຕ່ງຢາໃຫ້ເມືອກິນຢູ່ເຮືອນອີກ ກໍເພີ່ມຂຶ້ນອີກ ກໍໜ້າຈະເກືອບໆ 20 ລ້ານພຸ້ນຈັກ ກໍ 30 ປາຍລ້ານນະ ເກືອບ 30 ລ້ານ ລວມໆແລ້ວ. ພໍດີຈຸກ ພີ່ນ້ອງເອີຍ. ຄ່າດອງນ້ອງຈັນ ແມ່ເພິ່ນວ່າຄ່າດອງນ້ອງຈັນ 30 ລ້ານ. ຜູ້ໃດຊິມາເປັນແຟນເປັນຜົວນ້ອງຈັນກໍເອົາ ກໍມາໃຊ້ເດີ. ພີ່ນ້ອງເອີຍ ມາຈ່າຍຄ່າໂຮງໝໍໃຫ້ແມ່ເຖົ້ານີ້. ໂອເຄ ນ້ອງຈັນ ຝາກຂອບມຸກຂອບໃຈຜູ້ໃຫຍ່ເພິ່ນແດ່ເດີ. ຕັ້ງໃຈ ໂດຍ ນ້ອງຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ. ໂດຍ ສາທຸ ໂອເຄ. ເອົາ ມີແຕ່ໃຫ້ເພິ່ນຈັດຢາຈັດຫຍັງແລ້ວກັບບ້ານ ພີ່ນ້ອງເອີຍ ບາດນີ້ ດີເຊົາໄວໆເນາະ. ເມືອຫາຜົວກໍເຊົາແລ້ວ ມີເຫື່ອມີແຮງແລ້ວ ພີ່ນ້ອງເອີຍ. ເອົາ ສະບາຍດີອີກຄັ້ງເດີ ນ້ອງຈັນເດີ ແມ່ເດີ. ໂດຍ ສູ້ໆ ສູ້ໆ ເຊົາຢູ່ດອກ.